ສະບາຍດີ. ວິດີໂອນີ້ຈະພານັກຮຽນມາຮຽນຮູ້ວິຊາຄະນິດສາດຊັ້ນ ມ.4 ເຊິ່ງຈະພາມາແກ້ບົດຝຶກຫັດທ້າຍບົດ ຂໍ້ທີ 1.2 ຢູ່ໃນບົດທີ 1. ຂໍ້ທີ 1.2 ນີ້ເພິ່ນວ່າຈົ່ງຮ້ອນ. ສະເພາະຄລິບນີ້ຈະພາມາແກ້ຂໍ້ທີ 9 ເທົ່ານັ້ນ. ຂໍ້ທີ 9 ເພິ່ນໃຫ້ມາເປັນ a ບວກ b ສ່ວນໃຫ້ 1 ສ່ວນ a ບວກ 1 ສ່ວນ b ແລະເທົ່າກັບເທົ່າໃດ? ໂຕນີ້ເຮົາຈະຮ່ອນຕໍ່ໄປເບິ່ງວ່າສຸດທ້າຍໄດ້ເທົ່າໃດ. ໝາຍສ່ວນໜ້ານີ້ຂຽນຄືນ. ສຳລັບທາງເທິງ a ບວກ b ນີ້ເຮົາຂຽນຄືນຄືເກົ່າກ່ອນ. ສຳລັບທາງລຸ່ມນີ້ເປັນສອງເລກສ່ວນນະ ເຊິ່ງເປັນ 1 ສ່ວນ a ບວກໃຫ້ 1 ສ່ວນ b. ສອງເລກສ່ວນດັ່ງກ່າວນີ້ຖືວ່າພູດຍັງບໍ່ຄືກັນເທື່ອ. ສະນັ້ນ ເຮົາພະຍາຍາມຜັນປ່ຽນໃຫ້ໄດ້ເປັນສອງເລກສ່ວນທີ່ມີພູດຄືກັນ. ຫຼັງຈາກນັ້ນເຮົາຈຶ່ງນຳໃຊ້ສູດການບວກເລກສ່ວນທີ່ມີພູດຄືກັນມາຄິດໄລ່ຕໍ່ໄປ. ແລ້ວເຮົາຈະປ່ຽນແນວໃດຈຶ່ງໄດ້ສອງເລກສ່ວນທີ່ມີພູດຄືກັນ? ຢູ່ໃນນີ້ 1 ສ່ວນ a ບວກໃຫ້ 1 ສ່ວນ b ນີ້. ສຳລັບເລກສ່ວນທີ 1 1 ສ່ວນ a ນີ້ ທາງລຸ່ມນີ້ເຮົາຄູນ b ເຂົ້າໄປ. ແຕ່ວ່າຄູນ b ເຂົ້າໄປໃສ່ທາງລຸ່ມ ຕ້ອງໄດ້ຄູນ b ໃສ່ທາງເທິງນີ້ອີກ. ມາສັງເກດເບິ່ງ ເລກສ່ວນທີ 1 ນີ້ ພູດນີ້ມີ a ຄູນ b ແລ້ວ, ແຕ່ວ່າເລກສ່ວນທີ 2 ພູດຍັງແມ່ນ b ຢູ່ນະ. ສະນັ້ນ ຢາກໃຫ້ພູດຂອງເລກສ່ວນທີ 2 ນີ້ຄືກັບພູດຂອງເລກສ່ວນທີ 1 ແມ່ນເຮົາຕ້ອງໄດ້ຄູນ a ເຂົ້າໄປໃສ່ພູດຂອງເລກສ່ວນທີ 2. ແຕ່ວ່າຄູນ a ໃສ່ພູດຂອງເລກສ່ວນທີ 2 ແລ້ວຕ້ອງໄດ້ຄູນ a ໃສ່ຈຳນວນພູດຂອງເລກສ່ວນທີ 2 ນີ້ອີກ ແລະຈຶ່ງເທົ່າກັບ ທາງເທິງນີ້ a ບວກ b ກໍຂຽນຄືນຄືເກົ່າ. ທາງລຸ່ມນີ້ ເລກສ່ວນທີ 1 ນີ້ທາງເທິງ 1 ຄູນ b ກໍໄດ້ b ສ່ວນໃຫ້ a ຄູນ b ກໍໄດ້ ab ບວກໃຫ້ ເລກສ່ວນທີ 2 ທາງເທິງນີ້ 1 ຄູນ a ກໍໄດ້ a ທາງລຸ່ມນີ້ a ຄູນ b ກໍໄດ້ ab ແລະຈຶ່ງເທົ່າກັບ ໝາຍສ່ວນໃຫຍ່ນີ້ຂຽນຄືນ ທາງເທິງ a ບວກ b ກໍຂຽນຄືນຄືເກົ່າ. ສຳລັບທາງລຸ່ມນີ້ ເຮົາມາສັງເກດເບິ່ງ ດຽວນີ້ສອງເລກສ່ວນນີ້ມີພູດຄືກັນ. ເລກສ່ວນທີ 1 ພູດກໍແມ່ນ ab ເລກສ່ວນທີ 2 ນີ້ພູດກໍແມ່ນ ab ແລ້ວ. ສະນັ້ນເຮົາກໍຮັກສາພູດຕົວດຽວ ດຽວນີ້ຮັກສາ ab ແລະເອົາຈຳນວນພູດຂອງເລກສ່ວນທີ 1 ຄື b ມາບວກໃຫ້ຈຳນວນພູດຂອງເລກສ່ວນທີ 2 ຄື a ແລ້ວຈຶ່ງເທົ່າກັບ ທາງເທິງນີ້ a ບວກ b ກໍຂຽນຄືນຄືເກົ່າ. ທາງລຸ່ມນີ້ b ບວກ a ແຕ່ວ່າສາມາດປ່ຽນໄປເປັນ a ບວກ b ໄດ້ ເພາະວ່າເລກບວກນີ້ຂຽນຕົວໃດກ່ອນກໍໄດ້ ແລະຈຶ່ງສ່ວນໃຫ້ ab. ຂັ້ນຕອນຕໍ່ໄປນີ້ເຮົາມາສັງເກດເບິ່ງ ທາງເທິງນີ້ບໍ່ເປັນເລກສ່ວນນະ ທາງລຸ່ມນີ້ຖືວ່າເປັນເລກສ່ວນ. ສະນັ້ນ ເຮົາພະຍາຍາມຜັນປ່ຽນທາງເທິງນີ້ໃຫ້ເປັນເລກສ່ວນ ໃຫ້ຕົກຢູ່ໃນຮູບແບບຂອງເລກສ່ວນຫານໃຫ້ເລກສ່ວນ. ແຕ່ວ່າທາງເທິງນີ້ມີແຕ່ a ບວກ b. a ບວກ b ນີ້ເຮົາຈະຂຽນເປັນເລກສ່ວນໄດ້ແນວໃດ? ສຳລັບ a ບວກ b ໂຕທາງເທິງນີ້ ເຮົາສາມາດຂຽນໄປເປັນ a ບວກ b ສ່ວນ 1 ເພາະ a ບວກ b ສ່ວນ 1 ກໍເທົ່າ a ບວກ b ຄືເກົ່າ ແລະໝາຍສ່ວນໃຫຍ່ໂຕນີ້ຈຶ່ງຂຽນຄືນ ໝາຍເທົ່າຢູ່ນີ້ ໝາຍເທົ່າ. ທາງລຸ່ມນີ້ a ບວກ b ສ່ວນໃຫ້ ab. ມາຮອດຂັ້ນຕອນນີ້ ເຮົາປະຕິບັດຕາມການຫານເລກສ່ວນ ຊຶ່ງຈະໄດ້ເອົາຕົວນອກຂອງເລກສ່ວນທາງເທິງ ຄູນໃຫ້ຕົວນອກຂອງເລກສ່ວນທາງລຸ່ມ ຫານໃຫ້ຕົວໃນຂອງເລກສ່ວນທາງເທິງ ຄູນໃຫ້ຕົວໃນຂອງເລກສ່ວນທາງລຸ່ມ ຊຶ່ງເຮົາຈະໄດ້ a ບວກ b ຄູນໃຫ້ ab ຫານໃຫ້ 1 ຄູນໃຫ້ a ບວກ b ເທົ່າກັບ ມາຮອດນີ້ສັງເກດເບິ່ງທາງເທິງກໍມີວົງເລັບ a ບວກ b ທາງລຸ່ມນີ້ກໍມີວົງເລັບ a ບວກ b ສະແດງວ່າເຮົາຫານວົງເລັບ a ບວກ b ນີ້ອອກ ທາງເທິງຍັງເຫຼືອ ab ທາງລຸ່ມຍັງເຫຼືອ 1 ab ຫານໃຫ້ 1 ຈຳນວນໃດຫານ 1 ກໍອອກຈຳນວນນັ້ນ ສະແດງວ່າ ab ຫານໃຫ້ 1 ກໍອອກ ab. ແລະຂໍ້ທີ 9 ນີ້ສຸດທ້າຍນະ ເຮົາຮ່ອນໄດ້ໄປເປັນ a ຄູນ b.